ທ່ານຜູ້ຊົມ, ນອກຈາກບັນຍາກາດຢູ່ທາງວັດສີເມືອງແລ້ວ, ກໍຍັງມີວັດວາອາຮາມແຫ່ງຕ່າງໆ ກໍມີບັນຍາກາດທີ່ຄຶກຄື້ນ. ໃນມື້ນີ້ກົງກັບວັນທີ 16 ເມສາ ເປັນມື້ສັງຂານຂຶ້ນປີໃໝ່ລາວ. ນອກຈາກການສົງພະພຸດທະຮູບແລ້ວ, ກໍຍັງມີອີກກິດຈະກຳໜຶ່ງທີ່ສຳຄັນ, ນັ້ນກໍຄືການຕົບພະທາດຊາຍ ຫຼືວ່າເຈດີຊາຍ, ເຊິ່ງກໍເປັນກິດຈະກຳໜຶ່ງທີ່ສຳຄັນ ແລະ ກໍຕິດພັນກັບຮີດຄອງປະເພນີ ແລະ ກໍສືບຕໍ່ກັນມາແຕ່ບູຮານນະການ. ໃນຕອນບ່າຍວັນທີ 16 ເມສາ 2025 ເປັນມື້ສັງຂານຂຶ້ນປີໃໝ່ລາວ, ມວນຊົນໃນນະຄອນຫຼວງວຽງຈັນໄດ້ພາກັນອອກມາຫົດສົງພະຕາມຮີດຄອງປະເພນີດ້ວຍຄວາມເບີກບານມ່ວນຊື່ນຄຶກຄື້ນ, ພ້ອມທັງຖືເອົາການຕົບພະທາດຊາຍ ຫຼື ເຈດີຊາຍ ເປັນກິດຈະກຳໜຶ່ງທີ່ສຳຄັນໃນປີໃໝ່ລາວ ທີ່ສືບທອດກັນມາແຕ່ບູຮານນະການ. ໃນເມື່ອກ່ອນ, ການຕົບພະທາດຊາຍມັກຈະຕົບຢູ່ແຄມນ້ຳ, ແຕ່ປັດຈຸບັນເຫັນວ່າບາງວັດບໍ່ໄດ້ຢູ່ໃກ້ແຄມແມ່ນ້ຳ, ຈຶ່ງໄດ້ມີການຂົນຊາຍເຂົ້າມາກໍ່ ຫຼື ຕົບພະທາດຊາຍຢູ່ທີ່ເດີ່ນວັດເລີຍ. ການຕົບພະທາດຊາຍແມ່ນການນຳເອົາກອງຊາຍທີ່ຖືກປັບແຕ່ງໃຫ້ເປັນຮູບຊົງເຈດີ ລັກສະນະຕ່າງໆ, ໂດຍມີການປະດັບປະດາດ້ວຍທຸງສໍ່ທຸງໄຊ, ທຸງຮູບ 12 ລາສີ ແລະ ດອກໄມ້ທູບທຽນຢ່າງງົດງາມ, ເອີ້ນວ່າພະທາດຊາຍ ຫຼື ເຈດີຊາຍ. ທາດຊາຍນິຍົມເຮັດຂຶ້ນສະເພາະປີໃໝ່ລາວແຕ່ບູຮານນະການ. ຈຸດປະສົງ ແລະ ຄວາມເຊື່ອກ່ຽວກັບການໃຫ້ຊາຍເປັນທານມີຄວາມໝາຍຄື ເປັນການນຳໃຊ້ຊາຍດັ່ງກ່າວເຂົ້າໃນການກໍ່ສ້າງວັດວາອາຮາມໃຫ້ເກີດປະໂຫຍດ. ເພາະຄົນບູຮານພິຈາລະນາເຫັນວ່າ ການທ່ຽວເຂົ້າທ່ຽວອອກວັດເປັນປະຈຳ ອາດມີເມັດດິນຊາຍຕິດດິນ ແລະ ເກີບອອກມານຳບໍ່ຫຼາຍກໍໜ້ອຍ. ລັກສະນະດັ່ງກ່າວນັ້ນຖືວ່າເປັນກຳ. ສະນັ້ນ, ເພື່ອບໍ່ໃຫ້ຕົນມີບາບກຳ, ຈຶ່ງພ້ອມກັນຂົນຊາຍເຂົ້າວັດ ເພື່ອທົດແທນເມັດຊາຍທີ່ຂາດຫາຍໄປຈາກການທ່ຽວເຂົ້າທ່ຽວອອກວັດ. ການທານເຈດີຊາຍເປັນການສັກອະນິດຈາ ອຸທິດສ່ວນບຸນໄປຫາຍາດພີ່ນ້ອງທີ່ລົ້ມຫາຍຕາຍຈາກໄປ ໃຫ້ໄດ້ຮັບສ່ວນບຸນກຸສົນ ແລ້ວເອົາຕົນເມືອເກີດດີເຖິງສຸກ. ໃນປີນີ້ທີ່ວັດຂຸນຄຳໂພຊະຍາລາມບ້ານອາມອນ ເຮົາກໍໄດ້ມີພິທີກຳພິທີການຕ່າງໆ ໂດຍສະເພາະໄດ້ຍາດໂຍມກໍມີຈິດສັດທາເຫຼື້ອມໃສໃນບໍວອນພະພຸດທະສາສະໜາ ກໍໄດ້ພ້ອມພຽງຮຽງໜ້າກັນມາສົງນ້ຳອົງພະພຸດທະຮູບໃນປີນີ້ ເພື່ອຈະໄດ້ຊຳລະສະສາງ ຊຳລະລ້າງສິ່ງທີ່ບໍ່ດີບໍ່ງາມອອກຈາກຄອບຈາກຄົວ ຈາກຊີວິດຂອງຄົນເຮົາ ແລະ ພາຍໃນວັດຂຸນຄຳໂພຊະຍາລາມບ້ານອາມອນເຮົາກໍດີ ກໍໄດ້ມີພິທີກຳພິທີການ ຄືໄດ້ເຮັດຕົບພະທາດຊາຍໃນມື້ເອົາພະຂຶ້ນ ກໍຄືມື້ນີ້ວັນທີ 16 ນີ້. ສຳລັບໃນການຕົບພະທາດຊາຍ ຄວາມໝາຍສັ້ນໆ ກໍຄື ໜຶ່ງ ເພື່ອເປັນການນຳເອົາເສດດິນຊາຍທີ່ຕິດຕີນຂອງເຮົາຫັ້ນອອກຈາກວັດ ເພື່ອກັບຄືນສູ່ວັດ. ສອງ ເພື່ອເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ ເປັນສິລິມົງຄຸນໃຫ້ແກ່ຊີວິດ ແລະ ສາມ ເປັນການເຕົ້າໂຮມໃນຊຸມຊົນ ຫຼືວ່າຢູ່ໃນບ້ານ, ຢູ່ພາຍໃນບ້ານຂອງເຮົາ ເພາະວ່າໃນການຕົບພະທາດຊາຍນີ້ກະເອີ້ນວ່າເປັນກິດຈະກຳອັນໜຶ່ງໃນຊ່ວງປີໃໝ່ລາວເຮົາ ທີ່ຄົນລາວຊາວພຸດເຮົາໄດ້ພາກັນປະພຶດປະຕິບັດ. ພ້ອມນັ້ນ, ເພື່ອຖວາຍບູຊາພະລັດຕະນະໄຕ ອັນເປັນຮົ່ມໂພຮົ່ມໄຊແກ່ພຸດທະສາສະນິກະຊົນ ຈະໄດ້ຮັບເອົາອານິສົງ ຄື ເມື່ອສິ້ນຊີວິດໄປ ຈະເຮັດໃຫ້ຕົນໄດ້ໄປເກີດດີເຖິງສຸກ ຕາມອານິສົງຂອງການຖວາຍເຈດີຊາຍ ທີ່ມີຄວາມເຊື່ອມາແຕ່ບູຮານນະການ. ແລະ ໃນຕອນແລງຂອງມື້ດຽວກັນ ກໍຈະມີການອັນເຊີນພະພຸດທະຮູບຂຶ້ນ ເພື່ອເປັນການສິ້ນສຸດບຸນສົງການຕາມຮີດຄອງປະເພນີຂອງຊາດລາວເຮົາ.